າຍດີທ່ານຜູ້ຟັງ ແລະ ທ່ານຜູ້ຊົມທີ່ເບິ່ງທີວີລາວທີ່ຢູ່ທາງບ້ານທຸກໆທ່ານ. ມື້ນີ້ຂໍຕ້ອນຮັບເຂົ້າສູ່ລາຍການລາວວາຣາຍຕີ້ໂຊອີກເທື່ອໜຶ່ງ ໂດຍຂ້ານ້ອຍ ວິເສດ ວົງສະຫວັນ ດຳເນີນລາຍການຢູ່ເປັນປະຈຳ. ຕ້ອງຂໍຂອບໃຈກັບທ່ານທີ່ຕິຊົມລາຍການຂອງເຮົາມາ. ກ່ອນຈະໄປພົບກັບແຂກຜູ້ມີກຽດ ແລະ ແຂກຮັບເຊີນຂອງເຮົາມື້ນີ້, ຈະໃຫ້ທ່ານຟັງເພງບົດປະພັນຂອງອາຈານຄົນນີ້. ເມື່ອທ່ານໄດ້ຟັງເພງນີ້ແລ້ວ ອາດຈະຈື່ໄດ້ວ່າທ່ານເປັນຜູ້ໃດ. ເຊີນຟັງກຸຫຼາບແທນກາຍໄດ້ເລີຍ. ກຸຫຼາບດອກນີ້ຊ່າງງາມດີ ນ້ອງນີ້ຂໍມອບໃຫ້ ເພື່ອເປັນຂວັນໃຈ ແລະ ຍອດຊາຍທີ່ປາດຖະໜາ. ກຸຫຼາບກິ່ນຫອມ ນ້ອງຖະໜອມຢູ່ທຸກວັນເວລາ ແຕ່ເພື່ອອ້າຍດອກນາ ນ້ອງຈຶ່ງເດັດມາ ມອບໃຫ້ແທນກາຍ. ກຸຫຼາບດອກນີ້ປຽບຊີວີນ້ອງສົດແສງສະຖິດ ເມື່ອໄດ້ມອງຈິດ ອົດຢ່າຄິດຢຽບຢ່ຳທຳລາຍ. ຂໍຈົ່ງຮັກສາເມັດບຸບພາ ຢ່າເຊົາສີແຫ້ງໄປ ແຕ່ອ້າຍຢ່າປ່ຽນໃຈ ຢ່າຄິດແນງນາຍ ສັ່ງເຈົ້າຂອງກຸຫຼາບ. ບຸບພາປ່ຽນໄປ ປຽບຮ່າງກາຍຂອງຄົນເຮົານີ້ ໜຸ່ມແໜ້ນຕຶງດີ ເຖົ້າແກ່ເສຍສີ ປ່ຽນແປງສະພາບ ແມ່ນແຕ່ຫົວໃຈທີ່ປ່ຽນໄປ ເໝືອນດັ່ງກຸຫຼາບ ຍິ່ງນັ້ນຮັກຊຶມຊາບ ສວງໃນຫາກໃຜມີຮັກຈິງ. ກຸຫຼາບດອກດຽວ ປຽບຮັກດຽວ ນ້ອງຝາກຝັງຕໍ່ອ້າຍ ບໍ່ມີສອງໃຈ ຝາກຝັງໄວ້ດ້ວຍກຽດຂອງຍິງ. ແມ່ນແຕ່ຕົວອ້າຍນັ້ນຢ່າໝາຍ ພຽງຫວັງຊົມແນບອີງ ຈົ່ງຮັກຈາກໃຈຈິງ ແລະ ທຸກໆສິ່ງຢ່າເປັນຂອງອ້າຍເລີຍ. ບຸບພາປ່ຽນໄປ ປຽບຮ່າງກາຍຂອງຄົນເຮົານີ້ ໜຸ່ມແໜ້ນຕຶງດີ ເຖົ້າແກ່ເສຍສີ ປ່ຽນແປງສະພາບ. ເປັນຈັ່ງໃດທ່ານຜູ້ຊົມ ຟັງເພງກຸຫຼາບແທນກາຍຜ່ານໄປ ທ່ານຍັງຈື່ໄດ້ບໍ່ວ່າຜູ້ນີ້ ບົດເພງນີ້ແມ່ນໃຜເປັນຜູ້ແຕ່ງ? ຫາກບໍ່ຮູ້ຈັກ ຈະນຳທ່ານໄປຮູ້ຈັກກັບອາຈານ ຊໍ ແສງສິລິວັນ. ສະບາຍດີອາຈານ. ສະບາຍດີ. ເພງນີ້ເປັນບົດເພງທີ່ດັງທີ່ສຸດໃນເມືອງລາວກໍວ່າໄດ້ອີກເພງໜຶ່ງເນາະ. ແມ່ນລະ. ກ່ອນຊິແຕ່ງເພງນີ້ຂຶ້ນມາ ອາຈານຄິດຈັ່ງໃດຈຶ່ງອອກມາໃນນັ້ນ? ກຸຫຼາບແທນກາຍ. ແຕ່ງເພງນີ້ນີ້ໝາຍຄວາມວ່າ ຜູ້ບ່າວຜູ້ສາວເຂົາເຈົ້າມັກກັນ. ເຈົ້າ. ແລ້ວບັດນີ້ຜູ້ສາວຫັ້ນຢາກຈະໃຫ້ຄວາມຮັກແກ່ຜູ້ຊາຍຫັ້ນ ແປວ່າເລີຍເອົາດອກກຸຫຼາບທີ່ເປັນຊື່ ເປັນການມອບໃຫ້ ແທນທີ່ຊິມອບຮູບ ບໍ່ມອບຫຍັງຫັ້ນ. ເຈົ້າ. ສະນັ້ນແລ້ວຍັງຄ່ອຍວ່າຢາກໃຫ້ຜູ້ບ່າວຫັ້ນທະນຸຖະໜອມກຸຫຼາບນີ້ ຮັກສາໃຫ້ມັນງາມຫັ້ນນະ ໃຫ້ມັນນັ້ນຄືກັນກັບນັ້ນເລີຍ ເຈົ້າຢ່າໄປຍ່ອງໄປຍີມັນເວລານັ້ນນະ ຈັ່ງຊັ້ນລະ. ທ່ານຜູ້ຊົມທີ່ຢູ່ທາງບ້ານ ຫຼື ແຟນເພງຂອງອາຈານ ຊໍ ແສງສິລິວັນ ຢາກຮູ້ຈັກວ່າເປັນຄົນບ້ານເກີດເມືອງນອນຢູ່ໃສເນາະ? ເກີດແທ້ເກີດທີ່ບ້ານຮ່ອງຄ້າ ແຂວງວຽງຈັນຫັ້ນນະ. ອໍ ຮ່ອງຄ້າ. ແລ້ວກໍມາຢູ່ສີຖານເໜືອ. ຢູ່ສີຖານເໜືອເນາະ. ຈາກຫັ້ນເຂົ້າໂຮງຮຽນຢູ່ສີຖານເໜືອຕະຫຼອດ? ເຂົ້າຢູ່ໂຮງຮຽນຢູ່ເຈົ້າອະນຸ. ໂອ້ ຍ່າງມາຫັ້ນ. ຍ່າງມາເອົາ ຍ່າງມາສະໄໝນັ້ນເນາະ. ສະໄໝນັ້ນຍ່າງມາ ຍ່າງໄດ້ກໍມີລົດຖີບ. ກໍບໍ່ທັນມີລົດຖີບ ແລ້ວຍ່າງເອົາລະຕອນນັ້ນ. ສະໄໝນັ້ນກໍໄກເຕີບເດ້ຍ່າງ. ໂອ້ຍ ຍ່າງກໍສີຖານມາ ເຈົ້າອະນຸກໍໄກເຕີບ. ເຈົ້າ. ຮຽນຈົບໂຮງຮຽນຢູ່ເຈົ້າອະນຸ ໄປຕໍ່ອັນນັ້ນ ປະຖົມປີສຸດທ້າຍຢູ່ຕາຟໍແຣງ. ແຮ່ງຍ່າງໄກໄປອີກໜ້ອຍໜຶ່ງ. ເຈົ້າ ອອກກຳລັງກາຍ ອອກກຳລັງກາຍ ແຕ່ວ່າມີຄວາມມານະອົດທົນ. ກະທຳມະດາແລ້ວ ເພາະວ່າ ເຈົ້າ ຢາກໄດ້ຄວາມຮູ້ເດ້. ເຈົ້າ ເຫັນວ່າໄດ້ໄປເປັນຕຳຫຼວດ. ເປັນຕຳຫຼວດ ເຈົ້າ ບັ້ນປາຍຂອງນັ້ນນະ. ເຈົ້າ ຫຼັງຈາກຮຽນຈົບໝົດແລ້ວນະ. ເຈົ້າ ຈົບຈາກດົງໂດກ ແລ້ວກໍໄປຮຽນເປັນຕຳຫຼວດ. ອໍ ໄປເຂົ້າໂຮງຮຽນເປັນ ມັດທະຍົມ ໄປຕໍ່ດົງໂດກ. ຕໍ່ດົງໂດກ ທຳມະດາດົງໂດກສະໄໝນັ້ນກໍເປັນໂຮງຮຽນສ້າງຄູຄືກັນ. ຍັງເປັນ ຫາກໍເລີ່ມເປີດດົງໂດກ ແລ້ວກໍເປັນປີສຸດທ້າຍຂອງຂ້າພະເຈົ້າ. ອໍ ໃນສະໄໝນັ້ນຮຽນ ພໍຮຽນຈົບດົງໂດກແລ້ວມາເປັນຕຳຫຼວດເລີຍບໍ່? ກໍແມ່ນລະ ອອກມາຮຽນໂຮງຮຽນນາຍຮ້ອຍ. ຈົບ ອໍ ອັນນັ້ນຈົບ ປ.6 ຫຼືຈົບແຊກ? ອັນນັ້ນຖືວ່າຈົບມັດທະຍົມ ກໍໝາຍເຖິງວ່າດິບໂລມແລ້ວບ້ານເຮົາ. ເຈົ້າ ດິບໂລມເນາະ. ດິບໂລມ. ສະໄໝນັ້ນຜູ້ໃດຈົບດິບໂລມກໍຕ້ອງເວົ້າພາສາຝຣັ່ງໄດ້. ກໍພໍສົມມາສົມຄວນ ເຈົ້າ ວ່າຊັ້ນຊະ ກໍພໍໄດ້ຫັ້ນແຫຼະ. ເຈົ້າ ກໍເລີຍໄປເປັນຕຳຫຼວດ ປີ 1900 ເທົ່າໃດເນາະ ເຂົ້າໄປເປັນຕຳຫຼວດ? ປີ 1961 62 ເຈົ້າ 63 ນັ້ນແຫຼະ ຢູ່ໃນຫັ້ນແຫຼະ ເປັນລັກສະນະຈົບໂຮງຮຽນນາຍຮ້ອຍ ແລ້ວກໍຖືວ່າເປັນທະຫານວ່າຊັ້ນຊະ. ເຈົ້າ ທະຫານປະສານງານສະໄໝນັ້ນນະ. ຄັນເປັນໄປໂຮງຮຽນນາຍຮ້ອຍບໍ່ນີ້? ເປັນໂຮງຮຽນນາຍຮ້ອຍ. ອໍ ເພາະວ່າຈົບຈາກດົງໂດກມາແລ້ວ ຄັນໄປເຂົ້າທະຫານ ເຂົາເຈົ້າໃຫ້ນາຍຮ້ອຍໂລດ. ອໍ ສຳລັບໄປເຂົ້ານາຍຮ້ອຍນັກຮຽນວ່າຊັ້ນຊະ. ເຈົ້າ ເປັນນາຍຮ້ອຍກ່ອນ. ສະແດງວ່າມີຄວາມຮູ້ເຕີບ. ເປັນຊັ້ນໂທເດ້. ເຈົ້າ ການເປັນນາຍຮ້ອຍສະໄໝນັ້ນໂກ້ຫຼາຍໜ້ອຍເນາະ. ໂອ້ ກະສົມມາສົມຄວນ. ຜູ້ສາວຫຼາຍຂຶ້ນ. ເອີ ກະບໍ່ວ່າ. ເພາະວ່າສະໄໝກ່ອນນີ້ ກ່ອນຊິໄດ້ເປັນນາຍຮ້ອຍບໍ່ທຳມະດາ. ໂອ້ ບໍ່ແມ່ນທຳມະດາແລ້ວ. ເຈົ້າ 1960 ປາຍກໍແມ່ນ ເຈົ້າ ສົມມາສົມຄວນຢູ່. ໃສ່ໝວກຟີເລແດງ ຟີເລແດງ. ອັນນີ້ກໍຊີວິດເນາະ ກໍຄືການຕໍ່ສູ້. ມັນກໍນັ້ນແຫຼະ ການຕໍ່ສູ້ຂອງຊີວິດ ມັນກໍຕ້ອງດີ້ນຮົນໄປຕາມຈັງຫວະຂອງມັນນັ້ນແຫຼະ. ເຈົ້າ ຕາມວົງວຽນຂອງຊີວິດເນາະ. ແມ່ນລະ. ແລ້ວທີນີ້ມາເລີ່ມເຂົ້າເປັນນັກສິນລະປິນປີ 1900 ເທົ່າໃດ? ອໍ ເຂົ້າເປັນສິນລະປິນນີ້ແມ່ນກ່ອນທຸກສິ່ງທຸກຢ່າງ ເພາະວ່າຮຽນຈົບປະຖົມປັບ ກໍແມ່ນ 1955 ນີ້ເລີ່ມແຕ່ງເພງລະ. ອໍ ອາຍຸ 15 ປີແລ້ວຕອນນັ້ນນະ. ເລີ່ມຫັດ ເລີ່ມຫັດຂຽນເພງຂຶ້ນມາດ້ວຍຕົນເອງຫັ້ນແຫຼະ. ເຈົ້າ ຄົ້ນຄວ້າເບິ່ງນຳອາຈານເກົ່າແກ່ເພິ່ນຂຽນຈັ່ງໃດແດ່ ເຮົາກໍເບິ່ງໄປນຳ. ແບບຢ່າງທີ່ອາຈານ ສ. ແສງສຸລິວັນ ແຕ່ງອອກມານີ້ ຄືເບິ່ງແບບຈາກຜູ້ໃດ? ຈາກອາຈານໃດ? ທີ່ຈິງແທ້ເຮົາຊິໄປເບິ່ງແບບຈາກຜູ້ໃດຫັ້ນ ບໍ່ໄດ້ເບິ່ງຈັ່ງຊັ້ນ. ເຈົ້າ ແປວ່າຂ້າພະເຈົ້າຄິດວ່າຢາກເຮັດຈັ່ງຊີ້. ໂອ້ ຢາກເຮັດຈັ່ງຊີ້. ເອີ ຢາກເຮັດຈັ່ງຊີ້ ກໍເລີຍເຮັດອອກມາ. ອໍ ເຮັດອອກມາເປັນແນວຂອງຕົວເອງ. ເອີ ເປັນແນວທາງຂອງຕົວເອງທີ່ວ່າ ເຈົ້າ ຢາກແຕ່ງຈັ່ງຊີ້ວ່າຊັ້ນຊະ. ເຈົ້າ ແຕ່ກໍບໍ່ໄດ້ຄິດວ່າ ໂອ້ ຊິດັງຈັ່ງຊັ້ນຈັ່ງຊີ້ ບໍ່ໄດ້ທັນຄິດດອກຕອນນັ້ນ. ຢາກສະແດງຄວາມສາມາດຂອງຕົວເອງ. ຢາກວ່າຕັ້ງແຕ່ວ່າຂໍໃຫ້ຂ້ອຍມີເພງອອກນຳສູ່ສັງຄົມນຳເຂົາເຈົ້າຊື່ໆ. ເຈົ້າ ພໍແຕ່ງອອກມາແລ້ວ ເພງທຳອິດທີ່ຂຽນມານີ້ເປັນເພງໃດເນາະ? ເພງທຳອິດທີ່ຂຽນນີ້ແມ່ນເພງສາວສະໄໝນະ. ສາວສະໄໝ. ເອີ ສາວລາວສະໄໝໃໝ່ນະ. ສາວລາວສະໄໝໃໝ່. ແຕ່ວ່າສາວເອີຍ ສາວງາມສະໄໝນີ້ນະ ແຕ່ກີ້ພຸ້ນນະ. ອໍ ຕັ້ງແຕ່ເປັນເພງທຳອິດເລີຍນະ. ອາຈານເປັນຜູ້ຮ້ອງເອງ? ຮ້ອງເອງ ແຕ່ງເອງ ຮ້ອງເອງ ແລ້ວກໍເອົາອອກຮ້ອງທຳອິດກໍໄດ້ຮັບຄວາມນິຍົມໄປໂລດ ເຮັດໃຫ້ມີກຳລັງໃຈ. ແຕ່ວ່າເຂົ້າສູ່ວົງການສິນລະປິນແທ້ໆ ແມ່ນ ເຈົ້າ ຮ່ວມວົງການສຽງເພງຫຍັງຫັ້ນ ເຈົ້າ ແມ່ນປີ 1957 ພີ້. ໂອ້ ມີວົງດົນຕີປະສານມິດເດ້ແຕ່ກີ້. ເຈົ້າ ພໍສຽງເພງນີ້ໄດ້ທີເທົ່າໃດ? ທຳອິດນີ້ກໍໄດ້ທີສອງກັບທີສາມ. ອໍ ກໍເຖິງວ່າທີສອງທີສາມກໍພູມໃຈແລ້ວບໍ ເຮົາແຕ່ງໃໝ່ເຮົາໄດ້ສ່ຳນັ້ນ. ເຈົ້າ ເຈົ້າ ແລ້ວຕໍ່ມາກໍແມ່ນຄັນເພງຫັ້ນກໍໄດ້ເພງທີໜຶ່ງ. ເຈົ້າ ເພງທຳອິດທີ່ວ່າຮ້ອງຄູ່ກັບນາງມະນີວັນ ກໍແມ່ນເພງຜົວເບີເມຍໄພຫັ້ນແຫຼະ. ອໍ ສ້າງຊື່ສຽງໃຫ້ເລີຍ. ເຈົ້າ ກໍເລີຍກ້າວຂຶ້ນສູ່ເວທີສິນລະປິນຢ່າງເຕັມພາກພູມຫັ້ນແຫຼະ. ຄືເພງກຸຫຼາບແທນກາຍນີ້ ຄົນທຳອິດທີ່ຮ້ອງແມ່ນຜູ້ໃດຮ້ອງ? ເອີ ກຸຫຼາບແທນກາຍນີ້ ພີ້ແມ່ນ 1960 ປາຍ 63 ແຕ່ງໃຫ້ນາງສົມຟອງເດ້. ອໍ ກໍຍັງໄດ້ສົມຟອງ. ສົມຟອງ ແລ້ວກໍຮ້ອງປະກວດຢູ່ໂອດຽນດຣາມາໄດ້ທີໜຶ່ງເພງນີ້ ແລ້ວເປັນທີ່ນິຍົມກັນມາໄລຍະນັ້ນວ່າຊັ້ນຊະ. ເຈົ້າ ດັງຮອດຊຸມື້ນີ້ ຟັງຍາມໃດກໍຍັງມ່ວນ. ພໍນັ້ນແຫຼະ ພໍຮັບຊາບນຳຢູ່. ແລ້ວທີນີ້ຈາກຫັ້ນມາມີເພງ ຜົນງານເພງໃດໆທີ່ເຮັດສ້າງຄວາມປະທັບໃຈໃຫ້ກັບອາຈານເອງ? ກໍ ໂອ້ ມີຫຼາຍເພງນຳກັນ. ເຈົ້າ ໂດຍສະເພາະແລ້ວກໍແມ່ນບົດເພງທີ່ວ່າທຸກໆເພງທີ່ມອບໃຫ້ຄຳເຕີມ ຊະນຸບານ ຮ້ອງຫັ້ນແຫຼະ. ອໍ ສ່ວນຫຼາຍ. ສ່ວນຫຼາຍເປັນເພງທີ່ວ່າໂຕເອງມັກ ແລ້ວກໍໃຫ້ຄຳເຕີມຮ້ອງ ແລ້ວຄົນກໍສ່ວນຫຼາຍກໍເລີຍມັກນຳ. ເຈົ້າ ກໍມີເພງສະຫວັນແດນຮັກບໍ ໃຜມີໃຈຮັກແທ້ບໍ ອ້າຍຊົ່ວຢ່າງໃດ ຢາກພົບຄັ້ງສຸດທ້າຍບໍ ພຽງນ້ອງຈາກ ຈັ່ງຊີ້ນະ. ເຈົ້າ ມັນກໍ ໂອ້ ມີແຕ່ເພງດັງໆ. ເຈົ້າ ແລ້ວກໍສ້າງນັກຮ້ອງຫຼາຍຄົນຕື່ມອີກ ກໍຄືສຸມົນທາ ຊິກໍຮ້ອງເພງຄັ້ງໜຶ່ງທີ່ຝັ່ງສີວັນບໍ ເຫຼືອພຽງພາບ ເພງກໍດັງມາ ແລ້ວກໍມາສ້າງນິດ ວິຈິດຕະວົງ ເພງຢາດນ້ຳຝົນ ຢົດນ້ຳຕາບໍ ຢ່າກຽດກັນ ຈັ່ງຊີ້ນະ. ໂອ້ ເພງ ມີແຕ່ເພງດັງໆ ຂອງເພງອາຈານ ແມ່ນເພງທີ່ວ່າຢູ່ໃນຄວາມນິຍົມຂອງຄົນຢູ່ ວ່າຊັ້ນຊະ. ຊຸມື້ນີ້ຍັງປັ້ນນັກຮ້ອງຢູ່ບໍ່? ກໍພະຍາຍາມຢາກປັ້ນນັກຮ້ອງຂຶ້ນມາຢູ່ ພະຍາຍາມໃຫ້ມັນ ຢາກໄດ້ນັກຮ້ອງດີໆຫັ້ນແຫຼະ. ເຈົ້າ ແຕ່ກໍວ່າບາງເທື່ອກໍຍັງຊິໂຊກບໍ່ທັນດີບໍ ບໍ່ທັນພໍ້ບໍ ນັກຮ້ອງເທື່ອນີ້ ອັນນັ້ນມັນຍັງ ເຮົາກໍຍັງເວົ້າບໍ່ທັນໄດ້ ແຕ່ກໍພະຍາຍາມຈະເຮັດໃຫ້ມັນ. ເຄີຍຄິດຈັກໜ້ອຍບໍ່ວ່າ ຢາກຈະສ້າງ ຢາກຈະໃຫ້ຜົນງານເພງຂອງອາຈານນີ້ມາເຜີຍແຜ່ທາງຕ່າງປະເທດ ຄືປະເທດໄທຈັ່ງຊີ້ ຜູ້ທີ່ຟັງພາສາເຮົາເປັນ? ອັນນີ້ແທ້ແມ່ນດ້ວຍຄວາມຍິນດີແຫຼະ ກໍຢາກເຮັດແທ້ໆ ເພາະວ່າເປັນຫຍັງຊັ້ນ ເພງໄທເຮົາກໍຟັງໄດ້ ແມ່ນ ເຮົາກໍຢາກໃຫ້ເພງລາວນີ້ທາງນັ້ນນະ ເຈົ້າ ທາງຝັ່ງ ເຂົາເຈົ້າ ກໍຕ້ອງຟັງເພງເຮົາໄດ້ ທາງຝັ່ງຂວາພີ້ກໍຟັງໄດ້ຫັ້ນນະ ເຈົ້າ ເຮົາກໍດີໃຈນຳ ຄືວ່າຄັນວ່າສາມາດເຂົ້າໄປສູ່ຕະຫຼາດເຂົາເຈົ້າໄດ້ນະ ເຮົາກໍດີໃຈ. ກໍຍັງມີຄວາມພະຍາຍາມຢູ່ ພະຍາຍາມຢູ່. ທີ່ເບິ່ງນັກຮ້ອງໄທທີ່ພໍຈະຮ້ອງເພງຂອງອາຈານນີ້ ເຂົ້າໄປຕີຕະຫຼາດໄທໄດ້ນີ້ຄືຜູ້ໃດ? ກໍ ໂອ້ ກໍມັນກໍມີຫຼາຍຄົນແຫຼະທີ່ເຮົາມັກຫັ້ນກໍ ເຈົ້າ ຫາກແຕ່ວ່າລາງເທື່ອເຂົາເຈົ້າກໍຍັງສັງກັດຢູ່ໃນຄ້າຍຂອງເຂົາເຈົ້າ ເຈົ້າ ເຮົາໄປຫາ ຄືຂ້າພະເຈົ້າກໍເຄີຍທາບທາມຫຼາຍຄົນ ເຮົາບໍ່ຢາກອອກຊື່ຊະເນາະ ໂອເຄ ແຕ່ເຂົາເຈົ້າກໍວ່າເຂົາເຈົ້າຄາຢູ່ນຳຄ້າຍເຂົາເຈົ້າຈັ່ງຊີ້ ມັນຕ້ອງໄດ້ເວົ້າກັບຄ້າຍເຂົາເຈົ້າ ເຂົາເຈົ້າອະນຸຍາດຈັ່ງຄ່ອຍໄດ້ ເຈົ້າ ແຕ່ວ່າເຮົາບໍ່ມີເວລາເທື່ອ ແລ້ວກໍບໍ່ທັນມີໂອກາດເທື່ອທີ່ຈະໄປຈັ່ງຊັ້ນຫັ້ນນະ. ເຈົ້າ ມື້ນີ້ກະເວລາເບິດພໍດີ ສຳລັບລາຍການລາວວາໄຣຕີ້ຂອງເຮົາ ມີຫຍັງທີ່ຈະຝາກແຟນເພງທີ່ຟັງຢູ່ທາງບ້ານ ຫຼືວ່ານັກສິລະປິນລຸ້ນໃໝ່ທີ່ຈະຍ່າງກ້າວເຂົ້າມາສູ່ວົງການນີ້ ເຊີນເລີຍ. ອໍ ກະທັງໝົດທີ່ໄດ້ເວົ້າມານັ້ນ ກະແມ່ນວ່າຢາກມຸ່ງໝາຍ ຢາກສ້າງນັກຮ້ອງໃໝ່ຫັ້ນແຫຼະ ແຕ່ລາງເທື່ອກະໂອກາດຍັງບໍ່ທັນເໝາະ. ຈັ່ງໃດກໍດີ ຄິດວ່າຂ້າພະເຈົ້າຈະພະຍາຍາມ ແລະກະຍັງມີເພງທີ່ກຽມໄວ້ໃຫ້ນັກຮ້ອງອັນລຸ້ນໃໝ່ຫັ້ນຫຼາຍຢູ່. ຖ້າຫາກວ່າມີໂອກາດ ມີອັນໃດຕິດຕໍ່ມາ ຈະຕິດຕໍ່ທາງຜ່ານທ່ານວິເສດ ວົງສະຫວັນ ຫຼືທາງອັນນັ້ນ ດາລາສິນກໍໄດ້. ຂ້າພະເຈົ້າຍິນດີທີ່ຈະໂອ້ລົມນຳ ໂດຍຢາກເຮັດແນວໃດນັ້ນ ຍັງຄ່ອຍວາງໂຄງການກັນ. ເຈົ້າ ອັນນີ້ຂ້າພະເຈົ້າກໍມີຄວາມຄິດຄວາມເຫັນຄືແນວນັ້ນ ແລະກໍຢາກໃຫ້ສິລະປິນລາວຂອງເຮົາພະຍາຍາມສົ່ງເສີມເພງລາວ ເຈົ້າ ໄປເລື້ອຍ ໆ. ອັນນີ້ຄືຄວາມເຫັນຂອງ ຫຼືຂໍ້ຄິດຈາກອາຈານ ສ. ແສງສິລິວັນ. ສຳລັບມື້ນີ້ລາຍການລາວວາໄຣຕີ້ຂອງເຮົາເບິດເວລາພໍດີທ່ານຜູ້ຊົມ. ໂອກາດໜ້າຟ້າໃໝ່ຈົ່ງພໍ້ກັນ. ລາວຈົ່ງຮັກລາວໄວ້, ບໍ່ມີຊາດໃດທີ່ຈະຮັກລາວເທົ່າກັບລາວຮັກກັນ. ອັນນີ້ມື້ນີ້ຂໍຝາກໄວ້ເທົ່ານີ້ກ່ອນເນາະ. ຂ້ານ້ອຍ ວິເສດ ວົງສະຫວັນ ແລະ ອາຈານ ສ. ແສງສິລິວັນ ຖືໂອກາດລາພີ່ລານ້ອງເບິດສູ່ຜູ້ສູ່ຄົນກັນ. ສະບາຍດີ. ສະບາຍດີທ່ານຜູ້ຊົມທີ່ຕິດຕາມເບິ່ງທີວີລາວຢູ່ໃນຂະນະນີ້. ມື້ນີ້ຂໍຕ້ອນຮັບເຂົ້າສູ່ລາຍການວາໄຣຕີ້ໂຊອີກເທື່ອໜຶ່ງ ໂດຍຂ້ານ້ອຍ ວິເສດ ວົງສະຫວັນ ດຳເນີນລາຍການຢູ່ເປັນປະຈຳ. ຕ້ອງຂໍຂອບໃຈທ່ານທີ່ຕິຊົມລາຍການຂອງເຮົາໃຫ້ດີໃຫ້ຢູ່ໄດ້ ກະຍ້ອນທ່ານໃຫ້ການຕິຊົມ ຫຼືໃຫ້ເປັນກະຈົກສ່ອງເງົາໃຫ້ເຮົາໄດ້ດຳເນີນລາຍການລາວວາໄຣຕີ້ໂຊເພື່ອສັງຄົມລາວຂອງເຮົາຕໍ່ໄປ. ສຳລັບແຂກຮັບເຊີນມື້ນີ້ ຈະເປັນແຂກຜູ້ມີກຽດຄົນໜຶ່ງທີ່ເປັນນັກສິລະປິນດັງຢູ່ໃນເມືອງລາວ ແລະກະຍັງດັງຈົນຮອດຊຸມື້ນີ້ ເປັນນັກປະພັນອີກ. ຂໍຕ້ອນຮັບເຂົ້າສູ່ອາຈານ ວໍລະເດດ ດິດທະວົງ. ສະບາຍດີອ້າຍ. ສະບາຍດີ. ມື້ນີ້ແຟນເພງທີ່ຢູ່ທາງບ້ານຮຽກຮ້ອງເຂົ້າມາວ່າຢາກພໍ້ໜ້າພໍ້ຕາອາຈານ ວໍລະເດດ. ເຈົ້າ. ກໍເລີຍໄດ້ມີໂອກາດເຊື້ອເຊີນ. ຕ້ອງຂໍຂອບໃຈຫຼາຍໆ ສຳລັບສະຫຼະເວລາອັນມີຄ່າມາຮ່ວມລາຍການຂອງເຮົາ. ແຟນເພງຢາກຮູ້ຈັກວ່າບ້ານເກີດເມືອງນອນຂອງອ້າຍ ວໍລະເດດ ຢູ່ໃສເນາະ? ບ້ານເກີດ ເຈົ້າ. ແມ່ນຢູ່ເມືອງທ່າແຂກ. ເມືອງທ່າແຂກ ແຂວງຄຳມ່ວນ. ອໍ ເປັນຄົນທ່າແຂກເນາະ. ເປັນຄົນທ່າແຂກ. ແຕ່ວ່າມາໃຫຍ່ຢູ່ວຽງ ຫຼືວ່າຮຽນໜັງສືຢູ່ທ່າແຂກກ່ອນ? ຮຽນໜັງສືຢູ່ທ່າແຂກຈົນຮອດມັດທະຍົມພາກປາຍ. ອໍ. ແຕ່ວ່າ ແລ້ວຫຼັງຈາກນັ້ນກໍໄດ້ມາຮຽນ ໂອ້ ຂໍອະໄພ. ເຈົ້າ. ແປວ່າຮຽນຢູ່ເມືອງທ່າແຂກຈົນຮອດມັດທະຍົມພາກຕົ້ນ. ເຈົ້າ. ຕອນພາກປາຍຫັ້ນຢູ່ສອງບ່ອນ. ຢູ່ສອງບ່ອນ. ຢູ່ສະຫວັນນະເຂດແດ່ ແລ້ວກໍມາມ້ວນທ້າຍຢູ່ນະຄອນວຽງຈັນເຮົາພີ້ແຫຼະ. ເຈົ້າ ກໍເລີຍສຳນຽງການເວົ້າດຽວນີ້ກໍເລີຍອອກວຽງຈັນ ເພາະວ່າມາໃຊ້ຊີວິດຢູ່ວຽງຈັນ. ອາດຊິ ເຈົ້າ ມີເຄິ່ງໆກາງໆບໍ່ ເພາະວ່າ ປະສົມໜ້ອຍໜຶ່ງ. ພີ່ນ້ອງທາງທ່າແຂກຊິອອກສຳນຽງແນວໜຶ່ງອີກ. ເຈົ້າ. ແມ່ນບໍ່? ແຂວງຄຳມ່ວນນີ້ ທ່າແຂກນີ້ຊິອອກເນີໆ ແບບ ຄັນຊິເວົ້າແລ້ວ ໂທດເນາະ ອັນນ່າ ກະໜີຈາກເມືອງທ່າແຂກວ່າຊັ້ນຊະ. ເຈົ້າ. ຫຼັງຈາກຮຽນຈົບມັດທະຍົມພາກຕົ້ນນີ້ ກະຊິແມ່ນອາຍຸໃນລາວ 16 ປີນີ້ແຫຼະ. ກະເປັນເວລາດົນນານພໍສົມຄວນເນາະ. ເຈົ້າ ອາຍຸດຽວນີ້ກໍຈົນຫົວຫງອກເນາະ. ໄປຢູ່ສະຫວັນນະເຂດນີ້ຮຽນຢູ່ຈັກປີນະອ້າຍ? ຮຽນຢູ່ສະຫວັນນະເຂດ ຄືຊິເປັນ 2 ປີ. 2 ປີ ກໍເລີຍໄດ້ຍ້າຍຂຶ້ນມາຢູ່ວຽງ. ມາຊ້ຳປີສຸດທ້າຍຢູ່ວຽງຈັນ. ຮຽນຢູ່ໂຮງຮຽນໃດວຽງຈັນສະໄໝນັ້ນ? ວຽງຈັນກໍເພິ່ນຮ້ອງວ່າລີເຊວຽງຈັນນັ້ນແຫຼະ. ເຈົ້າ. ລີເຊວຽງຈັນ. ຮຽນຈັກປີຢູ່ລີເຊນີ້? ເອົາ ຢູ່ວຽງຈັນມາກະຊ້ຳ ເຈົ້າ ປະມານປີໜຶ່ງ. ປີໜຶ່ງ. ແປວ່າລະບົບສະໄໝແຕ່ກ່ອນ ລະບົບການສຶກສານີ້ ມີນັບຕັ້ງແຕ່ປະຖົມຈົນຮອດ ປະຖົມມີ 6 ປີເນາະ. ເຈົ້າ. ມັດທະຍົມພາກຕົ້ນນີ້ກະ 3 ປີ. 3 ປີ. ມັດທະຍົມພາກປາຍກະ 3 ປີ. ເຈົ້າ. ກໍແປວ່າທັງໝົດ ເປັນ 12 ປີ. ເປັນ 12 ປີ ຫຼື 13 ປີຕິບໍ່? 12 13 ປີ. ເຈົ້າ. ເບິ່ງເດີ ສີ່ ໂອ້ ບໍ່ແມ່ນໄດ້ ເວົ້າຜິດໄປແລ້ວເດ້ນີ້. ບໍ່. ແປວ່າປະຖົມ 6 ປີ. ເຈົ້າ. ມັດທະຍົມພາກຕົ້ນ 4 ປີ. 4 ປີ. ມັດທະຍົມພາກປາຍ 3 ປີ. 3 ປີ ເປັນ ລະບົບຝຣັ່ງເສດ ເປັນທັງໝົດກໍເປັນ 13 ປີ. 13 ປີ. ເຈົ້າ. ຮຽນຢູ່ ຫຼັງຈາກຈົບໂຮງຮຽນຢູ່ລີເຊແມ່ນບໍ່? ຢູ່ລີເຊ ລີເຊວຽງຈັນ. ແລ້ວໄປຮຽນຕໍ່ຢູ່ໃສ? ຫຼັງຈາກຫັ້ນກໍໄປຕໍ່ມະຫາວິທະຍາໄລທີ່ປະເທດຝຣັ່ງເສດ. ອໍ ໄດ້ໄປພຸ້ນເລີຍ. ໄປພຸ້ນ. ການໄປຮຽນຢູ່ຝຣັ່ງແຕ່ກ່ອນນີ້ຈະຕ້ອງໃຊ້ຄວາມສາມາດ ຫຼືໃຊ້... ສົມມຸດເຮົາຮຽນສຳເລັດຄາວແຕ່ກ່ອນ. ເຈົ້າ. ສ່ວນມາກເຮົາຈະໄດ້ຮັບທຶນຈາກລັດຖະບານ. ຈາກລັດຖະບານໃຫ້ໄປຮຽນປະເທດຝຣັ່ງ. ສົ່ງໄປຮຽນເມືອງຝຣັ່ງ. ສະໄໝນັ້ນຝຣັ່ງມີອຳນາດຢູ່ແຖວບ້ານເຮົາ. ກໍບໍ່ແມ່ນ ໄດ້ເອກະລາດມາແລ້ວເດ້. ອໍ. ແຕ່ວ່າໄດ້ຮັບທຶນຈາກລັດຖະບານ ການຊ່ວຍເຫຼືອຈາກລັດຖະບານຝຣັ່ງເສດ. ເຈົ້າ. ແລະ ໄປຮຽນຢູ່ຝຣັ່ງຈັກປີນ້ອຍ? ປະມານ 3-4 ປີນີ້ແຫຼະ. 3-4 ປີ. ເຈົ້າ. 1900 ເທົ່າໃດ? ໄປ 1964. 64. ກັບມາກໍຊິແມ່ນຕົ້ນ 68 ໂມງນັ້ນ. ເຈົ້າ. ໃນໄລຍະໄປຢູ່ຝຣັ່ງນີ້ ດ້ານຊີວິດຈິດໃຈການເຂົ້າເປັນນັກສິລະປິນນີ້ ເລີ່ມຈາກພຸ້ນບໍ່ ຫຼືເລີ່ມຈາກບ້ານເຮົາ? ໂອ້ ເລີ່ມຈາກບ້ານ. ຈາກບ້ານເຮົາ. ເລີ່ມຈາກບ້ານ ແປວ່າກໍໄດ້ເວົ້າໄປຢູ່ແລ້ວ ໝາຍຄວາມວ່າເລີ່ມມາແຕ່ຄວາມມັກວ່າຊັ້ນ ແຕ່ນ້ອຍໆວ່າຊັ້ນຊະ. ແລ້ວກໍມາເລີ່ມເອົາແທ້ນີ້ກໍຊິແມ່ນຕັ້ງແຕ່ມັດທະຍົມພາກຕົ້ນ. ເຈົ້າ. ມັດທະຍົມພາກຕົ້ນ ແລ້ວກໍໄດ້ໄປຮຽນຫຼິ້ນກີຕາ ຮຽນຫຍັງນຳມັນ ພວກອາຈານບາງຄົນວ່າຊັ້ນຊະ. ເຈົ້າ. ແລ້ວກໍຂຶ້ນມາວຽງຈັນ ມັດທະຍົມພາກປາຍ ກໍໄດ້ມາເຂົ້າຫຼິ້ນນຳວົງດົນຕີກັບໝູ່ຢູ່ໃນລີເຊຫັ້ນແຫຼະ. ເຈົ້າ. ເປັນເວລາ ຕອນນັ້ນເລີ່ມຮຽນດ້ານດົນຕີນີ້ ຮຽນອີ່ຫຍັງກ່ອນ? ເຄື່ອງດົນຕີ. ເຄື່ອງດົນຕີແມ່ນກີຕາ. ກີຕາເລີ່ມກ່ອນ. ເປັນກີຕາ ແລ້ວກໍເປັນມືກີຕາ ເພິ່ນຮ້ອງວ່າມືກີຕາໂຊໂລ. ເຈົ້າ. ໝາຍຄວາມວ່າເປັນມືກີຕາປະຈຳວົງ. ສະໄໝນັ້ນອໍແກນຍັງບໍ່ມີປານໃດ. ມີ. ມີ. ມີ ຫາກແຕ່ວ່າແບບກໍມີ ເປັນລຸ້ນໃຫຍ່ ອໍແກນລຸ້ນໃຫຍ່ເນາະ. ກໍສົມຄວນຢູ່. ເຈົ້າ. ໄດ້ຫາມກັນພຸ້ນແຫຼະເນາະ ສະໄໝນັ້ນ. ຫາມ. ໃນຈຳນວນເຄື່ອງດົນຕີນີ້ ອາຈານຫຼິ້ນກີຕາຢ່າງດຽວ? ຫຼິ້ນໄດ້ແຕ່ກີຕາຢ່າງດຽວ. ຫຼິ້ນກີຕາຢ່າງດຽວ. ຢ່າງດຽວ. ບໍ່ ຄືວ່າມັກທາງນີ້ຫຼາຍ. ຫຼິ້ນຄອດ ຫຼິ້ນໂຊໂລແມ່ນແຫຼະ ມັກ ເຈົ້າ ກີຕາຢ່າງດຽວ. ແລ້ວໄປຢູ່ຝຣັ່ງນີ້ກໍຍັງໄດ້ຫຼິ້ນຢູ່? ໂອ້ ໄປເມືອງຝຣັ່ງກໍໄດ້ຫຼິ້ນ ແລ້ວກໍໄດ້ຮຽນຕື່ມ ໄດ້ໄປໃນລະຫວ່າງ ຮຽນໂນດບໍ່ ຫຼືວ່າ? ທັງຮຽນໂນດ ຮຽນຫຍັງໄປຕາມ ເຈົ້າ ອັນນັ້ນ ຕາມຫຼັກການສາກົນແຫຼະ. ຊັ້ນກໍຫຼິ້ນເພງສາກົນບໍ່ໄດ້ແມ່ນບໍ່ລະ? ຄັນບໍ່ເປັນໂນດໄດ້ຈັກໜ້ອຍນີ້. ມັນກໍມີຫຼາຍປະເພດຫຼິ້ນ. ເຈົ້າ. ເຮົາຫຼິ້ນກໍໄດ້ປະເພດວ່າບໍ່ຫຼິ້ນໂນດ ຫຼິ້ນຫຍັງ ເຮົາກໍຫຼິ້ນຄອດ ຫຼິ້ນຫຍັງໄປກໍໄດ້ ໄດ້. ແຕ່ອັນນີ້ກໍໄດ້ໄປຮຽນໂນດ ຮຽນຫຍັງນຳເພິ່ນ. ເຈົ້າ. ແລ້ວກໍໄດ້ຮຽນປຽໂນໃນບາງສ່ວນໜຶ່ງ. ເຈົ້າ. ເພື່ອສຳລັບເຮົາຈະໄດ້ຮູ້ຈັກອັນກ່ຽວກັບຫຼັກການຂອງດົນຕີ. ເຈົ້າ. ແລ້ວກໍໄດ້ຮຽນກ່ຽວກັບປະຫວັດຂອງດົນຕີ ກໍໄດ້ຮຽນ. ແລ້ວບັດນີ້ຢູ່ຝຣັ່ງນີ້ 3-4 ປີເນາະ. ເຈົ້າ. ພໍຈາກຫັ້ນກໍກັບມາບ້ານເຮົາ. ຈາກນັ້ນລະກັບບ້ານ. ກັບ ພໍກັບມາບ້ານເຮົານີ້ ໄດ້ຕັ້ງວົງບໍ່ ຫຼືຈັ່ງໃດ? ກັບມາບ້ານນີ້ກະບໍ່ໄດ້ຕັ້ງວົງ. ກັບມາບ້ານ ມາຫຼິ້ນກັບ ບໍ່ໄດ້ຫຼິ້ນປະຈຳວົງ. ເຈົ້າ. ສະໄໝນັ້ນ. ບໍ່ ແຕ່ວ່າ ກະວ່າມ່ວນບ່ອນໃດກໍຕ້ອງໄປ ຫຼືເຂົາຈ້າງໄປຫຼິ້ນຕາມ ບໍ່ແມ່ນ ບໍ່ມ່ວນບ່ອນໃດ ແປວ່າກັບມາແລ້ວມີເພງແລ້ວແຕ່ງແມ່ນບໍ່? ອໍ ແຕ່ງ ແລ້ວກໍຫຼິ້ນກັບຄະນະວົງດົນຕີ ເທົ່າທີ່ຈຳໄດ້ ແປວ່າຊຸດທຳອິດນີ້ຄືເພງມະຍຸຣີບໍ ເຈົ້າ ຄືເພງຄິດເຖິງນາງບໍ ຈັ່ງຊີ້. ເຈົ້າ. ກັບມາຮັກກັນໃໝ່ເທີທີ່ຮັກ ບາງທີຈັ່ງຊີ້. ເຈົ້າ. ອັນນີ້ກໍບໍ່ຈື່ໄດ້ຄັກຊື່ຂອງຄະນະດົນຕີ ເຈົ້າ ແຕ່ວ່າຈື່ໄດ້ບຸກຄົນ. ເຈົ້າ. ເຊັ່ນວ່າມີພວກນ້ອງຊາຍຄືມືໂຊໂລ ມືກີຕາໂຊໂລກໍແມ່ນສຸສາຄອນ ເຈົ້າ ວໍລະວົງ. ເຈົ້າ. ມືກອງນີ້ແມ່ນຄືຊິແມ່ນວັນທອງ ເຈົ້າ ສຸລິສັກ ແລ້ວກໍມີສີລະວົງ ເຈົ້າ ມືອໍແກນ ຍາຍສີລະວົງ ແມ່ນແຫຼະ ແລ້ວກໍອາດຈະມີອັນນ່າ ຈັນທະລາ ອຸເທນສັກດາບໍ ເຈົ້າ. ແລ້ວກໍອີກຫຼາຍຄົນ ເຫຼືອໆຈາກນັ້ນກໍຫຼິ້ນນຳພວກຄະນະວົງດົນຕີອັນອາຊີບ ເຈົ້າ ທີ່ວ່າຫຼິ້ນປະຈຳຢູ່ໃນຄລັບ ໃນຄລັບຢູ່ວຽງຈັນສະໄໝນັ້ນ ວຽງຈັນສະໄໝນັ້ນ. ຫຼິ້ນຢູ່ວຽງຈັນສະໄໝນັ້ນຢູ່ຈັກປີເນາະ ທີ່ໃຊ້ຊີວິດ ຮຽນໜັງສືພ້ອມແມ່ນບໍ່ ຫຼືວ່າມາເຮັດການແລ້ວ? ເຮັດການແລ້ວ ກັບມາເຮັດການ ເຮັດການ ແລ້ວກໍເຮັດດົນຕີໄປພ້ອມ ຍ້ອນວ່າໃຈມັກ. ດົນຕີນີ້ສ່ວນມາກກໍບໍ່ໄດ້ ສ່ວນໃຫຍ່ຈະ ຈະຫຼິ້ນໃນງານສຳຄັນ ສຳຄັນ ໃນງານສຳຄັນ ຄືວ່າງານຫາລາຍໄດ້ ເຈົ້າ ສຳລັບອົງການຈັດຕັ້ງ ຫຼືວ່າສະມາຄົມຕ່າງໆ ເຈົ້າ. ແລ້ວກໍບໍ່ໄດ້ເຂົ້າໄປຫຼິ້ນນຳໃນຄລັບໄດ້ຫຍັງບໍ່ ແຕ່ວ່າແລ້ວກໍມີອັດເພງ ເຈົ້າ ແຕ່ງເພງແລ້ວກໍອັດ. ສະໄໝນັ້ນອັດເພງນີ້ເປັນລະບົບຈັ່ງໃດເນາະອາຈານ? ສະໄໝນັ້ນສ່ວນໃຫຍ່ແມ່ນຢູ່ໃນສະຖານີວິທະຍຸແຫ່ງຊາດ. ອໍ ເພິ່ນມີເປັນ ເຊິ່ງເປັນເຄື່ອງອັນລະບົບອັດນີ້ແມ່ນຂອງອັງກິດ ເຈົ້າ ທີ່ວ່າລັດຖະບານ ມັນມີຈັກແທັກເນາະ ສະໄໝນັ້ນທີ່ອາຈານ ກໍບໍ່ຫຼາຍດອກ ກໍບໍ່ຫຼາຍ ສີ່ແທັກ ໄດ້ ໂມງນັ້ນແຫຼະ ສີ່ຫຼືແປດໂມງນັ້ນແຫຼະ ແຕ່ວ່າເປັນຂອງອາຊີບ ຂອງທັນສະໄໝໃນຍຸກນັ້ນວ່າຊັ້ນຊະ. ເວລາອັດນີ້ ສະໄໝກ່ອນນີ້ຈະຕ້ອງຫຼິ້ນເປັນແບນເຂົາ ຫຼືວ່າເປັນດົນຕີເປັນ ວົງ ເປັນວົງເລີຍ ຫຼິ້ນເປັນວົງ. ສົມມຸດວ່າຜິດກໍຕ້ອງເອົາໃໝ່. ຜິດກໍຕ້ອງເອົາໃໝ່ ແລ້ວກໍເຮົາຜູ້ຮ້ອງນີ້ ເຮົາກໍຢູ່ໃນຕູ້ ເຈົ້າ ຕ່າງຫາກ ແລ້ວຄະນະວົງດົນຕີກໍເປັນສະຕູດິໂອນະ ເຈົ້າ ເປັນຫ້ອງອັດ ຫຼິ້ນຂອງໃຜຂອງມັນ ບັນທຶກສຽງທີ່ທັນສະໄໝ ເຈົ້າ ຫຼິ້ນຂອງໃຜຂອງມັນ. ບໍ່ຄືຊຸມື້ນີ້ເນາະ ຊຸມື້ນີ້ທັນສະໄໝຫຼາຍ. ຊຸມື້ນີ້ມັນກໍຄົນລະຍຸກວ່າຊັ້ນຊະ. ເຈົ້າ ພໍໄປຮ້ອງສະບັດດຽວ ເຮົາໄປນັ່ງຢູ່ເຮືອນພຸ້ນໂລດ. ຄົນລະແນວ. ແລ້ວນີ້ຢາກໃຫ້ອາຈານນີ້ອອກຄວາມເຫັນຈັກໜ່ອຍກ່ຽວກັບນັກສິລະປິນລຸ້ນໃໝ່ທີ່ສືບຮອຍຂອງຄູບາອາຈານຂຶ້ນມານີ້ ບາງຄົນຮ້ອງເອົາເພງອາຈານໄປຮ້ອງແມ່ນບໍ່ລະ? ບາງຄົນອາດຊິຮ້ອງແບບຜິດໆຖືກໆ ແບບພ້ຽນໆນີ້ ຢາກໃຫ້ເຕືອນທັງລຸ້ນລູກລຸ້ນຫຼານ ຫຼືລຸ້ນລູກສິດລູກຫາຈັກໜ່ອຍ. ກ່ຽວກັບເລື່ອງນີ້ນີ້ ຂ້າພະເຈົ້າເຫັນວ່ານັກສິລະປິນຂອງເຮົາໃນລຸ້ນນ້ອງ ຫຼືວ່າລຸ້ນຂຶ້ນມານີ້ ຄັນເຮົາຊິໄລ່ຮວມແລ້ວ ແປວ່າມີຄວາມກ້າວໜ້າຫຼາຍ. ເຈົ້າ. ແລ້ວກໍເຫັນວ່າອັນມີຜົນງານໄດ້ດີ. ເຈົ້າ. ສ່ວນໃຫຍ່ສະເພາະເພງສ່ວນຕົວ ເລື່ອງການຜິດພາດນີ້ກໍມີໜ້ອຍດອກ. ເຈົ້າ. ແລ້ວກໍ ແຕ່ວ່າໃນເລື່ອງການຮ້ອງເພງທີ່ວ່າເພິ່ນເອົາໄປຮ້ອງແມ່ນບໍ່? ເຈົ້າ. ແລ້ວກໍມີລີລາຂອງບຸກຄົນ ແຕ່ລະຄົນ ແຕ່ລະຄົນບໍ່ຄືກັນ. ແຕ່ລະຄົນກໍມີລີລາ ແຕ່ວ່າອັນນີ້ກໍມີຄວາມດີໃຈທີ່ວ່າ ເຈົ້າ. ພວກນ້ອງພວກນຸ່ງຍັງເຫັນວ່າຕ້ອງການເພງ ເຈົ້າ. ປະເພດນີ້ ແລ້ວກໍມັກຊັ້ນ ເຈົ້າ ແລ້ວນຳເອົາໄປຮ້ອງໄປຫຍັງຊັ້ນຊະ ແລ້ວກໍເຫັນວ່າມີຄວາມກ້າວໜ້າທັງໃນດ້ານຝີມືດົນຕີ ແລ້ວກໍລີລາການຮ້ອງ. ເຈົ້າ. ມື້ນີ້ລາຍການຂອງເຮົາໃກ້ຊິເບິດເວລາ ຢາກຈະໃຫ້ອາຈານນີ້ຝາກສຽງເພງທີ່ອາຈານຮ້ອງໄວ້ກັບແຟນລາຍການຂອງເຮົາທີ່ຢູ່ທາງບ້ານ ມີເພງຫຍັງເນາະທີ່ເປີດໃຫ້ພີ່ນ້ອງຟັງຕໍ່ໄປ ພີ່ນ້ອງເບິ່ງ? ເພງນີ້ກໍຄືຊິແມ່ນເພງທີ່ມີຊື່ວ່າ ຂາດຮັກ ຂາດຮັກ ຫຼື ຄູ່ນົກ. ໂອເຄ ຫຼັງຈາກຟັງເພງນີ້ຜ່ານໄປແລ້ວ ຂ້ານ້ອຍ ວິເສດ ວົງສະຫວັນ ແລະ ອາຈານວໍລະເດດ ຕ້ອງຂໍລາພີ່ລານ້ອງເບິດສູ່ຜູ້ສູ່ຄົນ. ລ້ວກໍຂໍຂອບໃຈອາຈານອີກເທື່ອໜຶ່ງເນາະ. ເຈົ້າ. ບໍ່ມີຫຍັງຊິມາຝາກອີກ ນອກຈາກສຽງເພງ. ຂໍໃຫ້ສະໜັບສະໜູນນັກສິລະປິນລາວຜູ້ເກີດມາລຸນເຮົານີ້ ແລ້ວກໍອຸດໜູນຜົນງານເພງລາວຂອງເຮົານີ້ ເພື່ອຊິສືບຕໍ່ໄປໃນຂ້າງໜ້າເນາະ ອາຈານເນາະ. ມື້ນີ້ຂໍລາໄປເບິດສູ່ຜູ້ສູ່ຄົນ. ຫຼັງຈາກເພງຈົບແລ້ວ ຂ້ານ້ອຍ ວິເສດ ວົງສະຫວັນ ແລະ ອາຈານ ວໍລະເດດ ກໍຕ້ອງຂໍລາພີ່ລານ້ອງຄືກັນເນາະ. ເຈົ້າຍັງເຫັນຊາຍທີ່ຍັງຂາດຮັກ.